ຖືກໝູ່ທຳຮ້າຍຈົນເສຍຊີວິດ ແລະ ປະຕິເສດຄວາມຮັບຜິດຊອບອີກ. ສະບາຍດີທ່ານຜູ້ຊົມ. ມື້ນີ້ທາງເພຈ SLV News ມີຂ່າວເສົ້າ ແລະ ເປັນເຫດການທີ່ໜ້າເຫັນໃຈຫຼາຍມານຳສະເໜີ. ນ້ອງນັກຮຽນຄົນໜຶ່ງ ຊື່ນ້ອງເອ ອາຍຸ 7 ປີ ຢູ່ບ້ານຖ້ຳ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ເສຍຊີວິດຫຼັງຈາກຖືກໝູ່ສາມຫາສີ່ຄົນລຸມທຳຮ້າຍຮ່າງກາຍຢ່າງໂຫດຮ້າຍ. ພວກເຂົາໄດ້ໃຊ້ໄມ້ຟາດທີ່ຫົວຈົນເລືອດຄ້າງໃນສະໝອງ ແລະ ຕິດເຊື້ອໃນກະແສເລືອດຂັ້ນຮຸນແຮງ. ນ້ອງເອ ຖືກນຳສົ່ງເຂົ້າໄປໃນຫ້ອງ ICU ດ້ວຍຄວາມຫວັງຂອງແມ່ຕູ້ທີ່ຢູ່ຄຽງຂ້າງບໍ່ຫ່າງ. ແຕ່ສຸດທ້າຍ ນ້ອງກໍໄດ້ຈາກໄປຢ່າງສະຫງົບໃນມື້ນີ້. ນ້ອງເອເປັນເດັກທີ່ຢູ່ນຳແມ່ຕູ້ພຽງສອງຄົນ, ເປັນເດັກທີ່ຄ້ຳຮູ້ ແລະ ກະຕັນຍູ ແລະ ຖືກໝູ່ຂອງຕົນຕີຢູ່ເປັນປະຈຳ. ແຕ່ບໍ່ມີໃຜຄິດວ່າການຕີຄັ້ງນີ້ຈະຮຸນແຮງຈົນພາກຊີວິດຂອງນ້ອງໄປຈາກແມ່ຕູ້ຜູ້ດຽວດາຍ. ທີ່ໜ້າເສົ້າໃຈຍິ່ງກວ່າ ຄື ຄອບຄົວຂອງຜູ້ຕີກັບພະຍາຍາມບ່າຍບ່ຽງຄວາມຮັບຜິດຊອບ. ມັນເປັນສິ່ງທີ່ຮັບບໍ່ໄດ້ ໃນເມື່ອຊີວິດຄົນໜຶ່ງຖືກພາກໄປ ແຕ່ບໍ່ມີໃຜກ້າຮັບຜິດຊອບ. ເຫດການນີ້ບໍ່ໄດ້ເກີດຂຶ້ນໃນໂຮງຮຽນ, ແຕ່ເກີດຂຶ້ນພາຍນອກ ໂດຍກຸ່ມໝູ່ເພື່ອນທີ່ເຄີຍທຳຮ້າຍນ້ອງຕະຫຼອດມາ. ເປັນບົດຮຽນໜຶ່ງທີ່ສັງຄົມຄວນຈື່ໄວ້ ແລະ ເປັນກະບອກສຽງໃຫ້ຄວາມເປັນທຳແກ່ນ້ອງເອ ແລະ ຄອບຄົວ. ຂໍໃຫ້ນ້ອງເອໄປເກີດຢູ່ໂລກໃບໃໝ່ທີ່ບໍ່ມີຄວາມໂຫດຮ້າຍແບບນີ້ອີກ. ທາງ SLV News ຂໍສົ່ງກຳລັງໃຈໄປຫາແມ່ຕູ້ ແລະ ຂໍຄວາມເປັນທຳໃຫ້ປາກົດໃນເຫດການນີ້ໄວໆ.